ຄົນຂຽວມີຄລິບໜຶ່ງຢາກໃຫ້ທຸກຄົນເບິ່ງເນາະ ເພາະວ່າອ້າຍຄົນນີ້ລາວກໍຖືກຂົ່ມຂູ່ຄຸກຄາມ ຄ້າຍໆຂ້ອຍເລີຍເນາະທຸກຄົນ ແລະໃນຄລິບນີ້ກໍຍັງມີການເອີ່ຍເຖິງຂ້ອຍເນາະ ເອີ່ຍເຖິງຂ້ອຍ. ຂ້ອຍຄິດວ່າອ້າຍຄົນນີ້ລາວກໍອາດຊິໄປເວົ້າກ່ຽວກັບປະເທດລາວຄືກັນ ລາວເຖິງຖືກຂົ່ມຂູ່ແບບນີ້ຫັ້ນນະທຸກຄົນເນາະ. ດຽວເຮົາໄປເບິ່ງຄລິບກັນກ່ອນເນາະທຸກຄົນ. ເປັນຫ່ວງນ້ອງຫັ້ນດອກ ເປັນຫ່ວງນ້ອງຫຍັງໆ ຢ້ານເຂົາມີເຮັດປຸຍນະ ແບບຄືບັກໝໍແຄນຫັ້ນນະ. ເພາະສະນັ້ນລະ ເຮົາຊິລົງຄລິບຫຍັງກະຄິດ ຄິດແລ້ວຈັ່ງຄ່ອຍເວົ້າ ມັນບໍ່ແມ່ນເວົ້າແລ້ວຈັ່ງຄ່ອຍຄິດ ມັນຜິດ. ຄິດແລ້ວຈັ່ງຄ່ອຍເວົ້າ ແລ້ວມັນຖືກ. ສິ່ງໃດທີ່ມັນດີໆນະ ເຮົາເວົ້າອອກໄປແລ້ວມັນຖືກ. ນ້ອງຊິເຮັດຄລິບເຮັດຫຍັງກະຢ່າ ແຕ່ວ່າຢ່າມາດຣາມາປະເທດລາວຫຼາຍ ມັນບໍ່ຖືກ. ລັດຖະບານເຂົາຮູ້ດຽວນີ້ນະ ເຂົາສືບຫາສູນີ້ ສອງໂຕນີ້ ເຂົາສືບຫາສູຢູ່ນີ້ນະ. ມຶງຢ່າສູ່ວ່າສູເກັ່ງເດີ ເຫັນບໍ່? ມັນມີອັນນັ້ນໃດ ຢູ່ປະເທດໄທກໍມີໃດ ມັນມີອັນ ແມ່ນກໍ ອ້າຍຊິບອກມຶງ ມັນມີແມ່ນກໍ ມັນມີອັນ ກົງສຸນລາວນະ ຢູ່ໄທກໍມີ ເຂົາສືບນຳສູຢູ່ນີ້ ສອງໂຕສູນີ້. ຄັນສູເວົ້າຫຍັງ ຄິດດີໆແລ້ວຈັ່ງຄ່ອຍເວົ້າ ມັນບໍ່ແມ່ນເວົ້າແລ້ວຈັ່ງຄ່ອຍຄິດ ມັນຜິດ. ຄິດດີໆ ເຮົາຊິເຮັດຄລິບຫຍັງມານະ ມັນຖືກ. ອັນນີ້ອ້າຍກໍບໍ່ວ່າ ກໍຍອມຮັບຢູ່ວ່າ ສູກໍຮັກປະເທດໄທ ໃຜກໍຮັກເບິດ ກູກໍເປັນຄົນໄທຄືກັນ ກູກໍສອງສັນຊາດຄືກັນ ບັດປະຊາຊົນກູກໍມີ ກູເປັນຄົນລາວ ກູທັງເປັນຄົນໄທ ກູຍັງບໍ່ເວົ້າຄືສູ. ເພາະສະນັ້ນລະ ຄິດດີໆຄ່ອຍເວົ້າເດີ ອ້າຍຊິບອກເດີ. ດຽວນີ້ເຂົາຍັງນຳສູຢູ່ນີ້ ກົງສຸນລາວຢູ່ໄທນະ ມື້ໃດລະ ກູຊິບອກໂລດ ອ້າຍເຕືອນດີໆ. ເພາະສະນັ້ນ ຂຽວອອກມາຂໍໂທດຊະ ຄັນຂໍໂທດປະເທດ ອັນ ຄົນລາວເບິດນີ້ນະ ເບິດປະເທດລາວນະ ເຂົາຊິໃຫ້ອະໄພມຶງ ຄັນຂໍໂທດໄດ້ ຄັນບໍ່ຂໍໂທດ ມຶງລະວັງໂລດ ກົງສຸນລາວທີ່ນີ້ ເຂົານຳຫາສູຢູ່ນີ້ ສູຊິໄປຢູ່ໃສປະເທດໄທ? ມຶງເຂົ້າໃຈແນ່ ຄົນໄທນະ ມັນໜ້າໄຫວ້ຫຼັງຫຼອກ ເຂົາຍົວະສູ ມຶງຮູ້ບໍ່? ເຂົາຍົວະສູລົງເຫວ ເຂົາຍົວະສູດ່າປະເທດລາວ ດຣາມາປະເທດລາວ ສຸດທ້າຍມາ ແລ້ວສູຊິມີບ່ອນຢູ່ບໍ່? ສຸດທ້າຍມາ ສູກໍເປັນຄົນລາວ ສູກໍມາຕາຍຢູ່ລາວຄືເກົ່າ. ເພາະສະນັ້ນລະ ເຮັດຫຍັງເຮັດໃຫ້ມັນຖີ່ຖ້ວນ ຄິດດີໆແລ້ວຄ່ອຍເວົ້າ ບໍ່ແມ່ນເວົ້າແລ້ວຄ່ອຍຄິດໃດ ຄິດດີໆແລ້ວຄ່ອຍເວົ້າ. ເຮົາຊິເຮັດຫຍັງອອກມາກໍຢ່າ ແຕ່ວ່າທຸກຄົນກໍໃຫ້ອະໄພ ແຕ່ວ່າຄິດດີໆເດີ ອ້າຍບອກ ຄິດດີໆແລ້ວຄ່ອຍເວົ້າ. ຄົນລາວນະ ເກີດມາເປັນຄົນລາວ ເຮົາຕ້ອງຮັກຊາດ ເຮົາຕ້ອງຮັກຄົນລາວເຮົາ. ດຽວນີ້ມຶງມາເບິ່ງແມ ອັນໃດກໍພັດທະນາເບິດຢູ່ປະເທດລາວນະ. ເພາະສະນັ້ນ ມຶງຢ່າດຣາມາຫຼາຍ. ນີ້ຄືຄຳເວົ້າຂອງມະນຸດຖ້ຳເນາະ. ເຫັນຄົນເຮົານີ້ມີຄວາມຄິດຕ່າງກັນ ກໍມາເວົ້າ ມາຂົ່ມຂູ່ຄຸກຄາມເນາະ. ເປັນມະນຸດຖ້ຳ ເປັນຄົນທີ່ບໍ່ມີຄວາມຄິດອີ່ຫຍັງເລີຍ. ຊຸມື້ນີ້ໂລກເຂົາໄປຮອດໃສແລ້ວເນາະ. ໃຜທີ່ຄິດເຫັນຕ່າງກໍຄືກາຍເປັນປໍລະປັກ ເປັນສັດຕູໄປເບິດເນາະ. ຄິດບໍ່ໄດ້ບໍ່ເລື່ອງແບບນີ້? ຮູ້ບໍ່ວ່າສິ່ງທີ່ເຈົ້າເວົ້າມາຫັ້ນມັນຜິດເນາະ? ຜິດໝ່ອງໃດ? ຄວາມຄິດນີ້ມັນບໍ່ແມ່ນຄວາມຄິດຂອງຄົນປົກກະຕິທົ່ວໄປ, ມັນເປັນຄວາມຄິດຂອງພວກຜະເດັດການຫົວຮຸນແຮງເນາະ. ສິ່ງທີ່ເຈົ້າເວົ້າມານັ້ນມັນຜິດເນາະ. ມັນຜິດເຫັນຄົນເປັນຜັກເປັນຫຍ້າບໍ່ ຈິຂ້າຈິຕີ? ຢູ່ປະເທດໄທເຈົ້າກໍຍັງຈິຕາມມາຂ້າມາຕີບໍ່? ເຈົ້າຄິດວ່າປະເທດໄທເປັນບ້ານປ່າເມືອງເຖື່ອນແມ່ນບໍ່? ມາເບິ່ງກ່ອນບ້ານເມືອງເຂົາເນາະ. ມັນບໍ່ໄດ້ງ່າຍຄືທີ່ເຈົ້າເວົ້າເນາະ. ແລະສິ່ງທີ່ຄວາມຄິດຂອງຄົນເຮົານີ້ນະ ມັນບໍ່ຄືກັນເນາະ. ອ້າຍລາວກໍເວົ້າສ່ວນຂອງລາວ, ຂ້ອຍກໍເວົ້າສ່ວນຂອງຂ້ອຍ. ມັນບໍ່ມີໃຜຜິດໃຜຖືກ ແລະການທີ່ເຈົ້າມາຂົ່ມຂູ່ແບບນີ້ ມັນຖືວ່າເປັນການຂົ່ມຂູ່ຄຸກຄາມ, ເປັນການເຮັດຜິດຢ່າງຮ້າຍແຮງຕໍ່ມະນຸດດ້ວຍກັນ. ປານນັ້ນວ່າເປັນພະນັກງານລັດ, ເປັນພະນັກງານລັດເນາະ, ແຕ່ວ່າຖືສອງສັນຊາດແມ່ນບໍ່? ເຈົ້າຢູ່ໃສ? ຢູ່ໄທ ຫຼືວ່າຢູ່ລາວ? ຄັນຢູ່ລາວ ເປັນຄົນລາວ ເຂົາບໍ່ສາມາດໃຫ້ເຈົ້າຖືສອງສັນຊາດໄດ້. ເປັນຄົນລາວ ເຈົ້າຍັງບໍ່ຮູ້ກົດໝາຍລາວເລີຍ, ເຈົ້າຈິເອົາອີ່ຫຍັງມາສູ້ກັບຄົນທີ່ເຂົາຄິດເຫັນຕ່າງຈາກເຈົ້າ? ທີ່ເຈົ້າວ່າຄົນໄທໜ້າໄຫວ້ຫຼັງຫຼອກຫັ້ນ, ເຈົ້າບໍ່ຕ້ອງມາສອນດອກເນາະ. ຄົນລາວທີ່ເຂົາມາເຮັດວຽກຢູ່ໄທ ເຂົາຮູ້ດີເນາະວ່າຄົນໄທເປັນຈັ່ງໃດ. ບໍ່ຕ້ອງມາບອກມາສອນເຂົາ, ເຂົາຮູ້ດີກວ່າເຈົ້າອີກເນາະ. ວ່າຄົນໄທນີ້ເຂົານິໄສດີບໍ່ ຫຼືວ່າຈັ່ງໃດ. ເຈົ້າບໍ່ຕ້ອງມາເຮັດໃຫ້ຄົນລາວຢູ່ໃນໄທນີ້ຊັງຄົນໄທ. ຢູ່ປະເທດລາວອີ່ຫຍັງກໍພັດທະນາເບິດ, ພັດທະນາຂີ້ກູນີ້. ເບິ່ງນະແມ່ ອັນນ້ຳມັນຫັ້ນນະ, ຈັດການນະແມ່, ເລື່ອງສ່ຳນີ້ຍັງຈັດການບໍ່ໄດ້. ອັນພັດທະນານີ້ພັດທະນາອີ່ຫຍັງກ່ອນ? ງຶດແຮງເນາະ. ກ່ອນຊິເວົ້າຫຍັງອອກມາຫັ້ນນະ ເຈົ້າຄິດກ່ອນເນາະ. ເຈົ້າຜິດໃດ໋ ເຈົ້າເວົ້າແບບນີ້ ຂົ່ມຂູ່ຄຸກຄາມຄົນອື່ນ, ຄົນໃດ໋ ບໍ່ແມ່ນສັດ ບໍ່ແມ່ນຫຍ້າເນາະ ບໍ່ແມ່ນຜັກທີ່ເຈົ້າຊິມາຂ້າ ຊິມາຕີ ຊິມາທຳຮ້າຍອີ່ຫຍັງໄດ້. ປະເທດໄທເຂົາມີກົດໝາຍຄຸ້ມຄອງ ຂະໜາດເປັນໝາເປັນແມວນີ້ ຢູ່ໄທຂ້າໝາຂ້າແມວນີ້ຜິດໃດ໋ ຜິດກົດໝາຍໄທໃດ໋. ເຈົ້າຍັງບໍ່ຮູ້ໄດ໋ຫັ້ນ. ບອກໃຫ້ກ່ອນວ່າມັນບໍ່ໄດ້ງ່າຍ. ເຈົ້າເວົ້າໄດ້ ຂໍໃຫ້ເຈົ້າເຮັດໃຫ້ໄດ້ເດີ. ເຈົ້າບໍ່ຕ້ອງມາທ້າເນາະ ເພາະວ່າເຂົາບໍ່ຢ້ານດອກ. ຄົນລາວທີ່ຢູ່ໃນໄທ ຂຽວຄິດວ່າເຂົາບໍ່ຢ້ານ ເພາະວ່າປະເທດໄທເຂົາມີກົດໝາຍ. ເຂົາບໍ່ແມ່ນບ້ານປ່າເມືອງເຖື່ອນທີ່ຊິເຮັດຫຍັງກໍໄດ້.